ກັບສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ, ມື້ນີ້ກໍມາພົບກັນເປັນມື້ວັນທີ 13 ເດືອນ 8 2026 ຖືວ່າກົງກັບວັນພະຫັດເນາະ. ມື້ນີ້ກໍຖ້ຽວບິນບໍ່ຫຼາຍເນາະ ມີແຕ່ສາມຖ້ຽວ, ເຊິ່ງຈະເປັນແນວໃດນັ້ນ ຊິຖ່າຍບັນທຶກພາບວິດີໂອໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງມື້ນີ້ເນາະ. ໃນຂະນະນີ້ມີບາງກອກແອເວຢູ່ປະມານ 1 ໄມ ໄຟນອນ ເຮັດໄອແລັສ ລົງຊ່ອງ 3 ເປັນ ATR 76 ເນາະ, ເຊິ່ງວ່າເພິ່ນກະບິນມາແຕ່ສຸວັນນະພູມຫາຫຼວງພະບາງ. ດຽວນີ້ກຳລັງຊິແຕະພື້ນແລ້ວເນາະ. ເຊິ່ງຍົນໃບພັດ ATR ນີ້ເພິ່ນໃຊ້ເວລາບິນຈາກສຸວັນນະພູມມາຫຼວງພະບາງນີ້ກໍປະມານຊົ່ວໂມງ 50 ເນາະ ເກືອບ 2 ຊົ່ວໂມງ. ແຕ່ວ່າຄັນແອບັດນີ້ກໍຊິໄວກວ່າ ປະມານຊົ່ວໂມງ 16 ຫຼືວ່າປະມານ ຢ່າງຊ້າກໍຊົ່ວໂມງ 20 ເນາະ ເພິ່ນບິນເນາະ ຂຶ້ນກັບສະພາບອາກາດ ແລ້ວກໍນ້ຳໜັກຂອງຍົນຫຍັງ. ບາງທີກໍອາດຈະຊ້າແດ່ ເວລາມາແລ້ວກໍເຈີພາຍຸ ຫຼືບໍ່ມາໃກ້ຊິລົງເດີ່ນກໍອາດຈະມີເຈີທຣາຟິກເນາະ ເປັນຊີເຄວນທີ່ວ່າລໍຖ້າລົງຫັ້ນນະ ເພິ່ນກໍຊິຣີດິວຜ່ອນສະປີດເຂົ້າມາຕື່ມ ກໍອາດຈະຊ້າໄປຕາມເວລານັ້ນເນາະ. ແຕ່ລວມໆແລ້ວກະຈະຕົງເວລາ. ເຊິ່ງວ່າຜູ້ໂດຍສານນີ້ຕາມສັງເກດເບິ່ງກະສ່ວນຫຼາຍກະເປັນຊາວຕ່າງຊາດເນາະ ກະຄືນັກທ່ອງທ່ຽວຕ່າງປະເທດ ແລ້ວກະມີຊາວໄທກັບຊາວລາວ. ສຳລັບມື້ນີ້ກະມີສາມໄຟເນາະ ບໍ່ຫຼາຍມື້ນີ້ ມີບາງກອກແອເວ ມາແຕ່ສຸວັນນະພູມ ເປັນ ATR 76 ແລ້ວກະມາລົງຫຼວງພະບາງ ແລ້ວກະມີ China Eastern ເປັນໂບອິງ 737 ບິນແຕ່ຄຸນມິງມາລົງຫຼວງພະບາງ ແລ້ວກະຫຼວງພະບາງຄຸນມິງ ແລ້ວກະມີແອເອເຊຍ ມາແຕ່ດອນເມືອງ ຫຼວງພະບາງ ຫຼວງພະບາງດອນເມືອງເນາະ ເປັນແອບັດ 320. ເຊິ່ງດຽວນີ້ກະມີສາຍການບິນ China Eastern ເນາະ ເພິ່ນມາແຕ່ຄຸນມິງ ດຽວນີ້ກຳລັງຊິແຕະພື້ນແລ້ວ ລົງທາງເບື້ອງຣັນເວ 23. ເພິ່ນໃຊ້ເວລາບິນຈາກຄຸນມິງມາຫຼວງພະບາງນີ້ກໍປະມານ 1 ຊົ່ວໂມງ. ກອກແອເວເພິ່ນກະກຳລັງໂຫຼດຜູ້ໂດຍສານເນາະ ຖືວ່າຜູ້ໂດຍສານຫຼາຍ. ໃນຊ່ວງໄຮຊີຊັນທີ່ຜ່ານມານີ້ກະສາຍການບິນລາວເຮົາກະບິນເນາະ ເປັນຖ້ຽວເຊົ້າຫຼວງພະບາງໄປສຸວັນນະພູມ ເພິ່ນກະໃຊ້ ATR 76 ຄືກັນ. ແຕ່ຊ່ວງນີ້ເພິ່ນບໍ່ໄດ້ບິນ. ຂ້ອຍກະພະຍາຍາມບັນທຶກພາບຢູ່ຫຼາຍໆມຸມເນາະ ເພື່ອວ່າໃຫ້ຜູ້ຊົມໄດ້ເຫັນໃນການເຄື່ອນໄຫວຂອງຍານພາຫະນະ ຫຼືວ່າເປັນເຮືອບິນເນາະ ທີ່ວ່າກຳລັງເຄື່ອນໄຫວຢູ່ໃນພາກພື້ນເນາະ ແລ້ວກະຜູ້ໂດຍສານ.ສ່ວນດິນຟ້າອາກາດມື້ນີ້ກະຖືວ່າດີເນາະ ບໍ່ມີຝົນມື້ນີ້ ກະມີແສງແດດໃນບາງຊ່ວງ ບາງຊ່ວງກະຟ້າມືດຄຶ້ມເນາະ. ຕອນນີ້ China Eastern ເພິ່ນກຳລັງ pushing back ເນາະ ຄາດກະຂຶ້ນທາງຣັນເວ 23 ຄືກັນເດີ. ສຳລັບເສັ້ນບິນເພິ່ນເນາະ ຖ້າເພິ່ນຂຶ້ນທາງຣັນເວ 23 ຂຶ້ນເມື່ອໄດ້ 3.4 ໄມລ໌ ແລ້ວເພິ່ນກະລ້ຽວຂວາໄປຈັບເສັ້ນບິນອອກໄປເລີຍເນາະ. ຫຼັງຈາກສາຍການບິນ China Eastern ເພິ່ນຂຶ້ນແລ້ວກະ ໃນຂະນະນີ້ກະມີສາຍການບິນ Air Asia ເພິ່ນກຳລັງເຮັດ approach ລົງທາງຣັນເວ 23 ຄືກັນເນາະ ເປັນ Airbus 320 ເພິ່ນບິນມາແຕ່ດອນເມືອງ ບາງກອກ ເຊິ່ງສະໜາມບິນດອນເມືອງ ແລ້ວກະສຸວັນນະພູມນີ້ກະຢູ່ໃກ້ໆກັນເນາະ. ໃຊ້ເວລາບິນນີ້ກະຊົ່ວໂມງປາຍເນາະ ຊົ່ວໂມງ 10 ປາຍນາທີ 20 ນາທີນີ້ແຫຼະ. ສຳລັບສາຍການບິນແອເຊຍນີ້ເພິ່ນບິນທຸກມື້ເລີຍເນາະ ໃຊ້ແອບັດ 320. ເຊິ່ງຕອນນີ້ເພິ່ນກະກຳລັງແທັກຊີເນາະ ຖືວ່າຢູ່ໃນຣັນເວ ແທັກຊີໄປຊົນຣັນເວ 23 ແລ້ວກະຊິລ້ຽວກັບຕັ້ງລຳ ເທກອອບຂຶ້ນທາງ 23 ເນາະ.ເຈົ້າ ນີ້ກະເປັນພາບວິດີໂອທັງໝົດທີ່ວ່າຂ້າພະເຈົ້າໄດ້ບັນທຶກເນາະ ແລ້ວກະໄດ້ອັບລົງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ. ກະມີຂໍ້ມູນໃດທີ່ວ່າຜິດພາດເນາະ ທີ່ນຳສະເໜີໄປກະຂໍໂທດເນາະ ແລ້ວກະຢ່າລືມຊ່ວຍກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີ. ຂໍຂອບໃຈ.